ໄດ້ຄິວຍາວ. ໂອ້ ກວ່າຊິຮອດຄິວເຮົາດົນເຕີບ. ສະບາຍດີທຸກຄົນ, ມື້ນີ້ເຮົາມາທີ່ໜ້າກົງສຸນ ໜ້າກົງສຸນກະຊວງການຕ່າງປະເທດເນາະ. ມື້ນີ້ພາແອນນາມາເຮັດພາສປອດແຕ່ເຊົ້າ. ພາທຸກຄົນເບິ່ງບັນຍາກາດຢູ່ນີ້ເນາະ ມື້ນີ້ ຕອນເຊົ້າວັນຄານເນາະ ແອນນາເນາະ ມື້ນີ້ເນາະ. ນີ້ກະເປັນບັນຍາກາດຢູ່ທາງໜ້າກົງສຸນເນາະທຸກຄົນ. ເອົາລະຂົວທາງເດ້ ເພາະຂົວທາງກໍໄດ້ໄປຈັ່ງຊັ້ນ. ສຳພັນນາ ດົງໂພສີ ກັບໄປກັບມາ ໄປອີກ ຄືບໍ່ ຈົນບໍ່ເຫັນ ເຮັດຮູບເຈົ້າ. ເອີຍ ພໍດີເຈົ້າເອົາໄປບ້ານ. ຍາມເຊົ້າກໍຊິມີຄົນມາກຽມເຮັດພາສປອດເນາະ. ຮອບຂ້າງນີ້ສ່ວນໃຫຍ່ຊິເປັນຮ້ານຖ່າຍຮູບ. ທາງນັ້ນກໍເປັນທາງໄປປະຕູໄຊເນາະທຸກຄົນ, ໃກ້ໆເນາະ, ໃກ້ໆກັບປະຕູໄຊ. ບັນຍາກາດຍາມເຊົ້າຢູ່ນີ້ ຕອນນີ້ກໍ 6 ໂມງ 7 ໂມງເນາະທຸກຄົນ. ລົດກຳລັງເລີ່ມເຄື່ອນ, ຫຼາຍໆຄົນກໍໄປຫຼ້າໄປການ. ທາງນັ້ນເປັນບ່ອນຝາກລົດເນາະ, ແຕ່ວ່າດຽວນີ້ກໍຖືວ່າລະບົບເຮັດພາສປອດກໍມີຢູ່ສາມສະເຕັບເນາະ. ດຽວນີ້ຜູ້ໃດທີ່ຢາກໄດ້ໄວກໍເສຍເງິນສູງ, ເສຍເງິນຢູ່ລ້ານໜຶ່ງເນາະ ໄດ້ກັບວັນ, ແລ້ວກໍມີ 3 ວັນ ແລ້ວກໍ 7 ວັນ. ບັນຍາກາດເນາະ ຢູ່ທາງໜ້າກົງສຸນ ໜ້າກະຊວງການຕ່າງປະເທດ. ດຽວພາທຸກຄົນຍ່າງໄປເບິ່ງຢູ່ ບັນຍາກາດຢູ່ແຖວທາງເຂົ້າ. ຢູ່ນີ້ກໍຊິມີທັງນາຍໜ້າທີ່ຮັບແລ່ນພາສປອດ ແລ້ວກະຜູ້ທີ່ມາເຮັດພາສປອດເອງເນາະ. ດຽວນີ້ກໍຖືວ່າຊິບໍ່ແອອັດປານໃດ ເພາະວ່າມັນມີລະບົບທີ່ວ່າເຂົາເຈົ້າເຮັດເລັ່ງດ່ວນແດ່ ແລ້ວກະນາຍໜ້າກະຖືວ່າກະຊິບໍ່ໄດ້ເຮັດປານໃດ. ທາງໃນ ໂຕນັ້ນທາງໃນ ເຂົາເຈົ້ານັ່ງຖ້າເຮັດພາສປອດ ແລ້ວກໍນັ່ງຖ້າເອົາພາສປອດ. ເອົາດ່ວນກໍຖືວ່າຈ່າຍເພີ່ມ 1 ລ້ານ. ໄປຢືນ ເຂົ້າໄປໃນເລີຍນະ ເຂົ້າໄປໃນ ພາລູກໄປ. ຄົນເຮັດພາສປອດໄດ້ຄິວຍາວ. ໂອ້ ກວ່າຊິຮອດຄິວເຮົາດົນເຕີບ. 7 ໂມງເຄິ່ງທຸກຄົນ, ຕອນລົດຫຼາຍ ເຂົ້າໄປປະຕູໄຊ. ບັນຍາກາດຢູ່ນີ້ເນາະ, ທາງໜ້າກໍເປັນຮ້ານຖ່າຍຮູບ. ຖືວ່າເຮົາໄດ້ຄິວທີ 109 ທຸກຄົນ. ຈະພາແອນນາເຂົ້າໄປເຮັດພາສປອດເນາະ, ຄິວທີ 109. ຖືວ່າມື້ນີ້ກໍຄົນຫຼາຍສົມຄວນ. ເຮົາມາຕໍ່ຄິວ ພໍດີເຂົ້າຄິວຊ່ວງ 7 ໂມງຕົງ ໄດ້ຄິວ 109. ມື້ນີ້ໜ້າຈະບໍ່ຕ່ຳກວ່າ 300-400 ຄົນເນາະ ທີ່ວ່າມາເຮັດພາສປອດນີ້ກະ ເປັນບັນຍາກາດທາງໜ້າ ມີຮ້ານຖ່າຍຮູບ ມີບ່ອນຝາກລົດ ຈຸດນີ້. ຫ່າງຈາກປະຕູໄຊປະມານ 200 ແມັດເນາະ. ນີ້ກໍເປັນບັນຍາກາດການຈະລາຈອນຍາມເຊົ້າຢູ່ທີ່ທາງເຂົ້າໄປທີ່ປະຕູໄຊ. ຍ່າງໄປຫາກິນເຂົ້າທຸກຄົນ. ໂອ້ ທາງນັ້ນກະເປັນໂຮງຮຽນເດ້ຫັ້ນນະ ທາງເປັນໂຮງຮຽນ ທາງເປັນໂຮງຮຽນ ເຂົ້າໄປຊອຍ ຄົນຫຼາຍ. ຍ່າງເລາະຊອກກິນເຂົ້າປຽກກັນທຸກຄົນ ບັດນີ້ກໍເປັນໂຮງແຮມເນາະ. ທາງໜ້າເຮົາກໍຊິມີການກໍ່ສ້າງໂຮງແຮມອີກທຸກຄົນ ບ່ອນຂ້າງໆຫົວມຸມປະຕູໄຊຫັ້ນເນາະ. ຢູ່ນີ້ກະການເຮັດພາສປອດນີ້ກະຍັງມີນາຍໜ້າຜູ້ປະກອບເອກະສານເນາະ ແຕ່ວ່າກະບໍ່ສາມາດທີ່ຊິໄປຢືນລັດເອົາຄິວຄືແຕ່ກ່ອນເນາະ. ແຕ່ກ່ອນມັນຊິມີນາຍໜ້າທີ່ມາແລ້ວກະໄປຢືນເອົາຄິວ ແຕ່ວ່າດຽວນີ້ມັນ ເຂົາເຈົ້າໃຫ້ມີ ທຸກຄົນທີ່ຈະເຂົ້າໄປຢືນເອົາຄິວ ມັນຕ້ອງມີເອກະສານເນາະ ມີຜູ້ກວດເອກະສານກ່ອນທີ່ຈະໃຫ້ສາມາດເຂົ້າໄປຢືນເອົາຄິວໄດ້ ກະຊິຍຸຕິທຳແດ່ຂຶ້ນມາເນາະທຸກຄົນ. ບັນຍາກາດເນາະ ເຮົາເຫັນຄົນຢືນຖ້າຫັ້ນ ມີແຕ່ຜູ້ທີ່ຖ້າເຮັດພາສປອດເນາະ. ດຽວເຮົາຊິໄປຫາກິນເຂົ້າປຽກກັນ. ນີ້ຮ້ານເຂົ້າປຽກຢູ່ທາງຂ້າງໜ້າບ່ອນເຮັດພາສປອດເລີຍເນາະ. ເຂົ້າປຽກຖ້ວຍເທົ່າໃດ? 35 35 ມານັ່ງ ມານັ່ງ. ກິນເຂົ້າປຽກກ່ອນເນາະທຸກຄົນ. ຊິມານັ່ງຖ້າກິນເຂົ້າປຽກກ່ອນ ກ່ອນເຮັດພາສປອດ. ເຂົ້າປຽກກະຖ້ວຍລະ 35 ຢູ່ນີ້ 35. ແລ້ວກະເປັນບ່ອນຝາກລົດນຳ ແລ້ວກະກັອບປີ້ນຳຮ້ານນີ້. ເຂົ້າປຽກມາແລ້ວທຸກຄົນ ຖ້ວຍ 35 ພັນ. ຊິມເບິ່ງກ່ອນ. ໂອ້ເນາະ ລົດຊາດກະບໍ່ປານໃດ ຈາງໆເວີຍ. ເວົ້າຕົງໆເດ້ ບໍ່ອວຍ ແຊບກໍວ່າແຊບ ບໍ່ແຊບກໍບໍ່ແຊບເນາະ. ຕອນນີ້ເຮົາກໍເຮັດແລ້ວແລ້ວເນາະ ຂອງແອນນາ ພໍດີ 10 ໂມງ ສຳພາດແລ້ວເມື່ອກີ້ເນາະ. ນີ້ເປັນບັນຍາກາດຢູ່ນີ້ ຄົນຫຼາຍ 40 ຫຼຽນເນາະ ຄ່າເຮັດ ແຕ່ວ່າຄັນຈ່າຍດ່ວນກໍລາຄາຕ່າງ. ບັນຍາກາດຢູ່ນີ້ ອອກແຕ່ນີ້ເຮົາຊິພາໄປເບິ່ງບັນຍາກາດທີ່ປະຕູໄຊເລີຍທຸກຄົນ. ອັບເດດວິທີການເຮັດພາສປອດປີ 2025 ແລະ ລາຄາໂດຍບໍ່ຜ່ານນາຍໜ້າ ໃຊ້ເວລາພຽງໜຶ່ງມື້. ຕາມໃຈກະຕ່າຍ ມື້ນີ້ພາທຸກຄົນມາເຮັດພາສປອດ. ອັນດັບແລກແມ່ນໃຫ້ທຸກຄົນເອົາຟອມມາເດີ, ຈະໄປຊື້ຢູ່ທາງໜ້າ ຫຼືວ່າຈະໂຫຼດເອົາຢູ່ລິ້ງຟອມກໍໄດ້. ເອົາຟອມມາແລ້ວໄປຈ້ຳກາເຊັນນາຍບ້ານ ຕິດຮູບ 4 ຄູນ 6 ກັອບປີ້ສຳມະໂນຄົວ ແລະ ບັດປະຈຳໂຕແນວລະຊຸດ ແລ້ວກະເອົາໂຕແທ້ໄປພ້ອມ. ຫຼັງຈາກນັ້ນເຮົາກໍມາຢືນຕໍ່ແຖວ ກຽມຍື່ນເອກະສານປ່ອງທີ 4 ມາຢືນຖ້າລຽງແຖວປະມານ 5 ນາທີນະທຸກຄົນ. ຕອນນັ້ນຕ່າຍມາ 10 ໂມງເຊົ້າເນາະ, ເພິ່ນກໍຈະເອົາຄິວໃຫ້ ແລ້ວເພິ່ນກໍບອກວ່າ 2 ໂມງຕອນສວຍໃຫ້ມາຖ້າສຳພາດເດີ. ຫຼັງຈາກນັ້ນ 2 ໂມງຕອນສວຍເຮົາກໍມາຖ້າສຳພາດ ແປັບດຽວທຸກຄົນ ພຽງແຕ່ 5 ນາທີ. ຫຼັງຈາກນັ້ນເຮົາກໍໄດ້ຄິວມາແລ້ວໄປຊຳລະເງິນ ແລ້ວເພິ່ນກໍຈະເອົາບັດໃຫ້ວ່າພາສປອດເຮົາໄດ້ມື້ໃດ. ຄັນທຳມະດາກໍຈະຖ້າຢູ່ 14 ມື້ເດີ. ຖ້າເຮົາຢາກໄດ້ດ່ວນໃນ 5 ວັນແມ່ນ 300,000, 3 ວັນແມ່ນ 500,000, ພາຍໃນມື້ໜຶ່ງແມ່ນ 1 ລ້ານກີບເດີ. ແລະ ສຳລັບພາສປອດທຳມະດາແມ່ນ 880,000 ກີບ, ເປັນພາສປອດເອເລັກໂທນິກແມ່ນລາຄາ 1,320,000 ກີບເດີ. ຮຽບຮ້ອຍແລ້ວ ພາສປອດແອນນາ. ໄປຕໍ່ບັດນີ້ ໄປເບິ່ງປະຕູໄຊເນາະ. ໄປຫຼິ້ນປະຕູໄຊກ່ອນ. ໄປຫຼິ້ນແລ້ວກໍໄປໂຮງຮຽນ. ປະຕູໄຊກ່ອນ. ຢູ່ຫັ້ນມັນມີນ້ຳເດ້. ໄປຫາບ່ອນຈອດລົດກ່ອນ ແປັບດຽວ. ຮ້ອນຫຼາຍປະຕູໄຊມື້ນີ້ ບໍ່ໄດ້ແວ່. ເຮົາຊິຂີ່ອອກໄປເລີຍທຸກຄົນ. ແວ່ໄອຕິມຫວາ? ອາ ກິນກະແລັມ. ເອົາສັດອອກໄປຈາກຄວາມຊົງຈຳດີກວ່ານີ້ ແລະ ເປັນໄດ້ແຄ່ທີ່ສອງແສນເລົ່າ ແສນເລົ່າ ເລົ່າ ເລົ່າ ເລົ່າ. ເອົາສັດອອກໄປ. ວຽງຈັນມື້ນີ້ຮ້ອນ. ຖະໜົນໜອງບອນເດີ ອາກາດມື້ນີ້ຮ້ອນ. ໄປບິງຊຸນທາດຫຼວງບໍ່? ບິງຊຸນທາດຫຼວງ.